ທຸກຄົນ ບ່າວແມນໄຊໄດ້ມາແວ່ທີ່ວັດໂນນສະຫງ່າເນາະ ຢູ່ທາງມໍຊິຮອດແຖວຫຼັກ 52 ແຫຼະ ມໍຊິຮອດຫຼັກ 52 ເນາະ ບ້ານໂນນສະຫງ່າທຸກຄົນ. ມາແວ່ວັດນີ້ແຫຼະ ບ່າວແມນໄຊມາເຫັນນີ້ເນາະ ບ່າວແມນໄຊເຂົ້າໄປໄຫວ້ພະແລ້ວກະອອກມາເນາະ ແລ້ວກະມາເຫັນນີ້ທຸກຄົນ ມາເຫັນສິມນີ້ເນາະ. ທຸກຄົນ ດຽວເຮົາຊິຖ່າຍກ້ອງຫຼັງໃຫ້ເບິ່ງ. ນີ້ທຸກຄົນ ບ່າວແມນໄຊເຂົ້າມາວັດແຫ່ງນີ້ເນາະ ແລ້ວກໍມາເຫັນສິມນີ້ມີແຕ່ຮັງເຜິ້ງເລີຍທຸກຄົນ ມີແຕ່ເຜິ້ງມາຈັບ ວ້າ ຫຼາຍຂະໜາດ. ມີຮອຍເກົ່າເນາະ ຮອຍເກົ່າ ໜ້າຈະແບບເຜິ້ງມາຈັບບໍ່ຂາດເນາະ ຢູ່ນີ້ເນາະທຸກຄົນ ຊິມີຕະຫຼອດນີ້. ໜ້າຈະແບບວ່າບໍ່ມີໃຜລົບກວນມັນເນາະ ເຂົາບໍ່ໄດ້ເອົາຮັງເອົາຫຍັງມັນ ມັນກະຊິມາຕະຫຼອດເນາະ. ມີຮອຍເກົ່າທຸກຄົນ ມີຮອຍເກົ່າກໍຫຼາຍຮັງຢູ່ເນາະ ເປັນ 10 ກວ່າຮັງຮອຍເກົ່າມັນ. ນີ້ເປັນຮັງໃໝ່ທີ່ມາຈັບນີ້ກະເບື້ອງອັນ ໜຶ່ງ ສອງ ສາມ ຕົວນີ້ສີ່ເນາະ ສີ່ຮັງ ຫ້າ ທຸກຄົນ ຫົກ ເຈັດເນາະ ມາເບິ່ງເບື້ອງ ໂອ້ ສ່ຽງຂະໜາດເດ້ ບ່າວແມນໄຊຢູ່ນີ້ ຢ້ານເຜິ້ງຕອດກັບປານນັ້ນເນາະ. ທຸກຄົນ ສາທຸ ສິມເພິ່ນກໍງາມຂະໜາດເນາະ ອົງພະຍານາກທີ່ວ່າຢູ່ດ້ານທາງຂຶ້ນຂັ້ນໄດນີ້ເນາະ. ໂອ້ ລືມລະທຸກຄົນ ນັບໄປເມື່ອກີ້ເນາະ ລືມລະ ມານັບເບື້ອງນີ້ໃໝ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ຮັງທີ່ວ່າຍັງຢູ່ທຸກຄົນ ເຈັດຮັງເບື້ອງນີ້ທຸກຄົນ. ກໍຊິມີຮັງທີ່ວ່າກຳລັງຮ້າງເນາະ ກໍຖືວ່າບໍ່ມີໃຜມາເອົາ ຫຼືວ່າມາລົບກວນເນາະ ຖືວ່າບໍ່ມີໃຜມາເອົາຮັງ ຫຼືວ່າເອົານ້ຳໄປເນາະທຸກຄົນ. ຖືວ່າມັນກະຄືຊິຮູ້ສຶກວ່າຢູ່ທີ່ແຫ່ງນີ້ປອດໄພເນາະ ແລ້ວມັນກະຂະຫຍາຍມາຢູ່ນີ້ຕະຫຼອດເນາະທຸກຄົນ. ທຸກຄົນ ມະຫັດສະຈັນເນາະ. ນີ້ກະເປັນວັດຢູ່ບ້ານໂນນສະຫງ່າທຸກຄົນ ທາງໄປໂພນໂຮງເນາະ. ນີ້ກະຊິປະມານຢູ່ ຖ້ານັບຫຼັກກິໂລນີ້ກະໜ້າຈະຢູ່ປະມານຫຼັກ 40 ນີ້ລະເນາະທຸກຄົນ ໜ້າຈະປະມານຫຼັກ 40 ບໍ ຕາມບ່າວແມນໄຊສະເລ່ຍນີ້ ອອກມາຈາກນະຄອນຫຼວງວຽງຈັນເນາະ ອອກມາຈາກວຽງຈັນນີ້ເນາະ ແຕ່ວ່າກໍຍັງຢູ່ໃນເຂດຂອງນະຄອນຫຼວງຢູ່ເນາະ. ບ່ອນນີ້ກະຍັງບໍ່ທັນເຂົ້າເຂດຂອງແຂວງວຽງຈັນເນາະ. ນີ້ກໍເປັນພະໃຫຍ່ທຸກຄົນ ກະເທີນມາຮອດນີ້ແລ້ວກະຖ່າຍໃຫ້ທຸກຄົນເຫັນບັນຍາກາດໃນວັດນີ້ເລີຍເນາະ. ບ່າວແມນໄຊກະແວ່ເຂົ້າມາໄຫວ້ພະຊື່ໆທຸກຄົນ. ກໍເລີຍເຂົ້າມາ ມາເຫັນ ຍ່າງເລາະເບິ່ງແຖວນີ້ ກໍເລີຍເຫັນຮັງເຜິ້ງເນາະ ກໍເລີຍຊິຖ່າຍໃຫ້ທຸກຄົນເບິ່ງ. ເປັນດ້ານໃນຂອງວັດທຸກຄົນ. ກະເທີນໄດ້ມາແລ້ວກະຖ່າຍໃຫ້ທຸກຄົນໄດ້ເບິ່ງເນາະ ບັນຍາກາດຂອງວັດ. ກະມີອອກຕົນຍາດໂຍມເພິ່ນເອົາຂອງກິນມາຖວາຍ ມາຄ້ຳເພນເນາະ. ກະຊິປະມານນີ້ທຸກຄົນ, ຄລິບນີ້ກະເປັນຄລິບສັ້ນໆ ເຊິ່ງວ່າບ່າວແມນໄຊມານີ້ກະເລີຍເຫັນຮັງເຜິ້ງເນາະ, ເຫັນສິ່ງທີ່ວ່າ ຄືວ່າແປກໃຈ ໜ້າປະຫຼາດໃຈເນາະ. ບ່າວແມນໄຊກໍເລີຍຖ່າຍໃຫ້ທຸກຄົນໄດ້ເບິ່ງນຳກັນ. ວັດເນາະ ນີ້ກໍຊິເປັນເສັ້ນທາງຜ່ານໄປໂພນໂຮງທຸກຄົນ. ບ່າວແມນໄຊກໍແວ່ໄຫວ້ພະເນາະ ກໍຊິປະມານນີ້ທຸກຄົນ. ສຳລັບຄລິບນີ້ກໍຊິມີຢູ່ປະມານນີ້ທຸກຄົນ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະ ສຳລັບຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີກັນເບິດສູ່ຜູ້ສູ່ຄົນ.